ວຽກໜັກຜ່ານໄປ, ວຽກເກັບດອກໄມ້ເບົາໆກະມາລະເດີ້ ເພາະວ່າຕອນນີ້ວຽກສວນກະຊິບໍ່ຄ່ອຍໜັກແລ້ວ, ຂຸດດິນ ຂຸດຫີນ ຂຸດຊາຍ ແບກປູນອີ່ຫຍັງຕ່າງໆ ຈະຈົບລົງແລ້ວ, ທຸກຢ່າງກະຄ່ອຍເຄຍລົງໂຕໄປເລື້ອຍໆ, ຊິເຫຼືອແຕ່ວຽກເບົາໆເນາະ ລະກະເປັນການ ຕໍ່ໄປກະແມ່ນປູກຜັກສວນຄົວ. ເຂົ້າໜ້າໜາວຈັ່ງຊີ້ ເຮົາຊິປູກຜັກສວນຄົວ, ປູກສະຫຼັດ, ປູກກາດຈ້ອນ, ປູກຜັກເຄວ, ປູກອີ່ຫຍັງຕ່າງໆທີ່ໂອເຄີຍປູກມາເນາະ, ແຕ່ຊິເນັ້ນປອດສານພິດເດີ້. ປູກໄວ້ກິນເອງ, ເຫຼືອກິນເຮົາກະຂາຍແບ່ງປັນ. ຜູ້ໃດຢາກດູແລສຸຂະພາບ, ຢາກກິນຜັກແຊບໆ, ຢາກລອງກິນພືດກິນຖົ່ວແທນເນື້ອສັດ ກະມາໄດ້ເນາະ. ຢູ່ສວນ ຢູ່ຮ້ານໂອນີ້ມີໃຫ້ຄົບເດີ້, ແຕ່ວ່າມີຕາມລະດູການ, ຕາມເຮົາຊິປູກອີ່ຫຍັງເນາະ, ແຕ່ລະມື້ແຕ່ລະເດືອນໄປ. ດອກໄມ້ກະງາມໆ ຍາມນີ້ເນາະ, ດອກສາມປີ ມີທັງສີຂາວ, ສີບົວ ລະກະສີມ່ວງ, ແຕ່ວ່າລູກຄ້າຫັ້ນເພິ່ນເນັ້ນສີຂາວຫຼາຍກ່ອນ. ແຕ່ວ່າສີຂາວນີ້ປູກຍາກ ເກີດຍາກເດ້, ມີປະມານ 10-20 ຕົ້ນ ກະເກັບໄດ້ມື້ນີ້ປະມານ 1 ກິໂລເທົ່ານັ້ນແຫຼະ, ບໍ່ໄດ້ຫຼາຍ, ແຕ່ວ່າເຮົາກະຊິເອົາໄວ້ແນວຢູ່ເດີ້. ປີໜ້າກະຄືຊິປູກໄດ້ຫຼາຍກວ່ານີ້ ເພາະວ່າລູກຄ້າມັກຣີເຄວດມາເນາະ, ຢາກໄດ້ແຕ່ສີຂາວ ສີຂາວ ສີຂາວ, ສີຊົມພູວ່າມັນບໍ່ເຂົ້າກັບສີມ່ວງ.